ວັນທີ 21 ພຶດສະພາ 2025 ນີ້, ພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ ຈັດກອງປະຊຸມແບ່ງຂັ້ນຄຸ້ມຄອງ ແລະ ຝຶກອົບຮົມການຮັບຄຳຮ້ອງຂໍຈົດທະບຽນອຸດສາຫະກຳ, ເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ການແກ້ໄຂຂໍ້ຂັດແຍ່ງຊັບສິນທາງປັນຍາດ້ານບໍລິຫານ ຂຶ້ນຢູ່ທີ່ຫ້ອງປະຊຸມຊັ້ນ 2 ຫໍວັດທະນະທຳແຂວງ, ພາຍໃຕ້ການເປັນປະທານຂອງທ່ານ ທອງສຸກ ສົມພາວັນ ກຳມະການພັກແຂວງ, ຫົວໜ້າພະແນກອຸດສາຫະກຳ ແລະ ການຄ້າແຂວງຫົວພັນ, ເປັນກຽດເຂົ້າຮ່ວມຂອງທ່ານ ບັນຊາ ຈັນມິງ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ, ມີບັນດາທ່ານຫົວໜ້າ, ຮອງຫົວໜ້າພະແນກການອ້ອມຂ້າງແຂວງ, ເມືອງ, ຫົວໜ້າ, ຮອງຫົວໜ້າພະແນກການຂອງກົມ, ກະຊວງ, ຫົວໜ້າຮອງຂະແໜງການ, ແຂກຖືກເຊີນຈາກທຸກພາກສ່ວນເຂົ້າຮ່ວມ. ທ່ານ ບັນຊາ ຈັນມິງ ຮອງຫົວໜ້າກົມຊັບສິນທາງປັນຍາ ກະຊວງອຸດສາຫະກຳ ແລະ ການຄ້າ ໃຫ້ຮູ້ວ່າ ຈຸດປະສົງຈັດກອງປະຊຸມໃນຄັ້ງນີ້ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຕໍ່ກັບການສ້າງສາພັດທະນາປະເທດຊາດໃນໄລຍະໃໝ່, ກໍຄືການສ້າງເສດຖະກິດແຫ່ງຊາດໃຫ້ມີປະສິດທິພາບ ແລະ ປະສິດທິຜົນ, ຍົກສູງຄວາມສາມາດໃນການແຂ່ງຂັນດ້ານຊັບສິນທາງປັນຍາ ເປັນເຄື່ອງມືທີ່ສຳຄັນໃນການກະຕຸກຊຸກຍູ້ ແລະ ຂັບເຄື່ອນເສດຖະກິດແຫ່ງຊາດໃຫ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ແລະ ມີຄວາມຈຳເປັນໃນການສ້າງຄວາມອາດສາມາດ, ສ້າງຄວາມຊຳນິຊຳນານທາງດ້ານວິຊາການ ແກ່ຂະແໜງການໃນທ້ອງຖິ່ນ, ສົ່ງເສີມຜູ້ປະກອບການ ແລະ ສັງຄົມ. ຕັ້ງແຕ່ມີລະບົບຊັບສິນທາງປັນຍາເຂົ້າມາໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ການນຳໃຊ້ລະບົບດັ່ງກ່າວເຂົ້າຊ່ວຍແມ່ນມີທ່າອ່ຽງຂະຫຍາຍຕົວຢ່າງຫຼວງຫຼາຍ ເປັນຕົ້ນ ມີການຍື່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າ 66,000 ກວ່າເຄື່ອງໝາຍ, ແບບອຸດສາຫະກຳຫຼາຍກວ່າ 690 ກວ່າສະບັບ, ມີການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດຫຼາຍກວ່າ 860 ກວ່າສະບັບ. ໃນນີ້ຢູ່ແຂວງຫົວພັນມີການຍື່ນຄຳຮ້ອງຂໍຈົດທະບຽນເຄື່ອງໝາຍການຄ້າ ຈຳນວນ 48 ເຄື່ອງໝາຍ, ໄດ້ຮັບການຈົດທະບຽນ 35 ເຄື່ອງໝາຍ. ນອກຈາກນີ້ຍັງໄດ້ເຫັນເຖິງຄວາມໝາຍຄວາມສຳຄັນຂອງວຽກງານຊັບສິນທາງປັນຍາ ແລະ ຍັງໄດ້ສຶກສາອົບຮົມຮ່ວມກັນ ເປັນຕົ້ນແມ່ນ ການຮັບຄຳຮ້ອງ, ການຈົດທະບຽນແບບອຸດສາຫະກຳ, ເຄື່ອງໝາຍການຄ້າ, ການແຈ້ງຂໍ້ມູນລິຂະສິດ ແລະ ສິດກ່ຽວຂ້ອງກັບລິຂະສິດ ແລະ ຄຳສະເໜີແກ້ໄຂຂໍ້ຂັດແຍ່ງ, ລວມທັງການປ້ອນຂໍ້ມູນ, ອັບໂຫຼດເອກະສານເຂົ້າໃນລະບົບ IPAS ຕື່ມອີກ. ພັກມີບຸນຄຸນສຸດແສນໃຫຍ່ຫຼວງ, ປະຊາຊົນລາວທັງປວງ ຕ່າງກໍເທີດທູນບູຊາ, ປຽບເໝືອນທວນໄຟ ສະຫວ່າງເຍືອງທາງນຳພາ.